ຈະເອ ເຂົ້າໄປທັດສະນະສຶກສາມາ ເລີຍໄດ້ຄລິບດີໆມາຝາກພວກເພິ່ນ ກໍຄືວິທີການສຽບຍອດ ເບິ່ງຕາມເພິ່ນເຮັດເລີຍ ເພາະວ່າໂຕນີ້ເຂົາກໍບໍ່ໄດ້ປັບໃຫ້ມັນໄວຂຶ້ນອີ່ຫຍັງໃດ ເຂົາແບບ ອ້າຍເພິ່ນເຮັດຢູ່ນາທີປາຍແລ້ວ ເພິ່ນເຮັດໂຄດງ່າຍ ເພິ່ນລຶ້ງແລ້ວເນາະ ເພິ່ນກໍເອົາອີກຍອດໜຶ່ງມາເລົາໆໆໆ ແລ້ວກໍສຽບໃສ່ອັນໄມ້ທີ່ວ່າເພິ່ນຕັດນີ້ເລີຍເນາະ ເຊິ່ງວ່າເຮັດແບບນີ້ນະ ເຮັດໄດ້ສະເພາະທີ່ວ່າທີ່ເປັນຕະກູນດຽວກັນເດີ ຕົວຢ່າງວ່າໝາກຂາມ ຂ້າມພັນໄປອັນເອົາອັນຍອດໝາກມ່ວງມາສຽບນີ້ກໍບໍ່ໄດ້ເດີພວກເພິ່ນ ຕ້ອງແມ່ນຕະກູນດຽວກັນ ເຊັ່ນວ່າໝາກມ່ວງສາມລະດູ ແລ້ວກໍເອົາຍອດໝາກມ່ວງຂຽວສະເຫວີຍມາສຽບຊີ້ນະ ກໍໄດ້ ແບບນີ້ຫັ້ນຈຶ່ງໄດ້ ແຕ່ວ່າຂ້າມສາຍພັນບໍ່ໄດ້ ຕ້ອງເປັນແບບຕະກູນດຽວກັນຫັ້ນນະ ເຫັນບໍ່? ຫຼັງຈາກທີ່ອ້າຍເພິ່ນສຽບແລ້ວແລ້ວນະ ເພິ່ນ ທຣິກອີກອັນໜຶ່ງທີ່ອ້າຍເພິ່ນບອກກໍຄື ໂຕເວລາທີ່ຍອດທີ່ອັນເຮົາຜ່າ ແລ້ວກໍຍອດທີ່ເຮົາເອົາມາສຽບຫັ້ນນະ ຕ້ອງໃຫ້ມີຂ້າງໃດຂ້າງໜຶ່ງຫັ້ນນະ ຕິດແປະກັນ ອາດຈະບໍ່ທັງສອງຂ້າງກໍໄດ້ເນາະ ແລະຖ້າວ່າຜູ້ໃດທີ່ບໍ່ມີອັນແລັບທີ່ວ່າພັນຄືອ້າຍເພິ່ນຫັ້ນນະ ກໍແມ່ນເອົາອັນແພັກອາຫານຫັ້ນກໍໄດ້ມາແລັບເນາະ ຫຼັງຈາກນັ້ນເຮົາກໍເອົາໄປໃສ່ຖົງ ມັດໄວ້ເນາະ ປະມານນີ້. ຄລິບນີ້ແມ່ນເຂົາບໍ່ໄດ້ປັບໃຫ້ມັນໄວຂຶ້ນເລີຍເດ້ ເຂົາໃຊ້ຄວາມໄວທຳມະດາປົກກະຕິເລີຍ. ພວກເພິ່ນກໍໜ້າຊິແບບຄ່ອຍເບິ່ງໄປ ຜູ້ໃດທີ່ຢາກອັນເອົາໄປລອງເຮັດກໍລອງເອົາໄປເຮັດເບິ່ງວ່າຊິໄດ້ຄືອ້າຍເພິ່ນບໍ່ ອາດຈະລອງຜິດລອງຖືກໄປກ່ອນ ເພາະວ່າສຳລັບເຂົາ ເຂົາຄິດວ່າການເຮັດອີ່ຫຍັງກໍຢ່ານະ ຄັນເຮົາຊິເຮັດ ເຮົາຈະຕ້ອງໄດ້ມີການລອງຜິດລອງຖືກກ່ອນ ເຮົາຈຶ່ງຊິຮູ້ວ່າແບບໃດຈຶ່ງຊິຖືກ.